ເອົາຄົນນັ້ນມາບາດນີ້. ແມ່ນໝົດບໍ່? ແມ່ນເບິດເລີຍ. ຊື້ໝາກສົ້ມ ໝາກສົ້ມ ໝາກແຄນຕາລູ ເອົາໝາກສົ້ມມາຂາຍ ກໍເລີຍເກັບໃຫ້ພໍ່ຕູ້ນຳ ພີ່ນ້ອງເອີຍເນາະ. ໝາກແຕງນີ້ໄວ້ຕຳກິນ ໝາກແຕງຖ້າພໍ່ເພິ່ນເອົາມາຂາຍ ໄດ້ຊື້ໜູຊ່ອຍເພິ່ນອີກສອງຖົງ 20,000 ນີ້ ພີ່ນ້ອງເອີຍເນາະ. ນີ້ກໍຖົງລະ 20,000. ກ້ຽງນີ້ກະ ມາ ເອົາໄປນີ້ແຫຼະ. ມາ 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 ໂອ້ ເບົາເນາະ ເບົາຢູ່ເດ້ນີ້. ໂອ້ຍ ຢຽບງູແລ້ວ. ໂອ້ ເປັນໝາກເດ້. ໝາກແລ້ວ. ເອົາ ໜຶ່ງ ສອງ ສາມ ປະຕູວ່າເຂົ້າເບິດພໍດີວ່າຊັ້ນ. ເໝາະເຈາະເອີຍດີເນາະ. ສະຫຼອງນັດກັນເນາະ. ຄືບໍ່ໄດ້ນັດກັນໄວ້ບໍ່? ຮະ ປະຕູ ຄືບໍ່ໄດ້ນັດກັນໄວ້? ຄື ໂອ້ຍເນາະ. ນີ້ຂະໜົມ ນົມ ຜູ້ເຖົ້າຕ້ອງກິນນົມ ກິນນົມນອນ. ກິນນົມນອນ. ເອົາ ພີ່ນ້ອງເອີຍເນາະ ກະຖືວ່າມື້ນີ້ທາງບໍ່ແສງກະຊື້ເນາະ ເຂົ້າສານ 50 ກິໂລ ແລ້ວກະມີໝາກແຄນຕາລູ ໝາກກ້ຽງສອງຖົງເນາະ ນ້ຳປູນ້ຳປາ ເຄື່ອງຄົວ ແລ້ວກະມີໝາກແຕງນຳສອງຖົງ ໄວ້ໃຫ້ປະຕູຕຳກິນ ແລ້ວກະມີເຄື່ອງຢູ່ເຄື່ອງຄົວ ຫຼາຍຢ່າງຫຼາຍແນວ ມື້ນີ້ກໍໄດ້ ພີ່ນ້ອງເອີຍ ຄົບເບິດເລີຍ. ມີໄຂ່ ມາມ່າ ເຂົ້າຕົ້ມ ຂະໜົມເນາະ. ສິ່ງຂອງທັງໝົດທັງມວນນີ້ກໍແມ່ນເປັນທາງແມ່ເພັດ ພີ່ນ້ອງເອີຍເນາະ ທີ່ວ່າຍັງບໍ່ຖິ້ມບໍ່ປະທາງພໍ່ຕູ້ໂຈຍເນາະ ຍັງເບິ່ງຍັງແຍງ ຊື້ເຂົ້າຊື້ນ້ຳມາໃຫ້ກິນ ພີ່ນ້ອງເອີຍ ກະໃຫ້ທາງແມ່ເພິ່ນໄດ້ບຸນຫຼາຍໆເດີແມ່ເດີເນາະ. ດຣາມາເປັນແຖວ. ເອົາ ພີ່ນ້ອງເອີຍເນາະ ໂອ້ຍ ຜູ້ມາຮອດກໍເຫັນປະຕູເພິ່ນເອົາສຽງລຳສຽງເພງມາໂລດເນາະ ອັນນີ້ ໂອ້ ໂອ້ຍ ຖືກຄົນແລ້ວນະເນາະ. ຄັກແນ່ດີດອກອັນນີ້. ໂດຍ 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 ສະບາຍດີ. ເອົາພີ່ເອົາຕາມາໃຫ້ກ່ອນ. ສະບາຍດີເດີ. ບໍ່ ຄືຊິຄິດຮອດແຮງເຕີບເນາະ. ຄິດຮອດແຮງເຕີບ. ມາແລ້ວເອົາຄົນນັ້ນກີຕົງກີຕາ ຈັກພວກຈັກພິນມາແຕ່ແຊວເຂົາ. ສະບາຍດີເດີ. ສອງຄົນຍັງຄືເກົ່າຢູ່ບໍ່? ທຳມະດາ ແວ່ນຄືເກົ່າເນາະ ແວ່ນເນາະ. ໂອ້ ປະຕູລາວບໍ່ຍາມ ດີບໍ່? ເຫັນຮຸ່ງແຈ້ງດີຢູ່ບໍ່? ໂດຍ. ເອົາ ເຈົ້າພາກັນບັນເລງໂລດເດີ. ປະຕູໄປ ໄປພຸ້ນ ໃຫ້ພຸ້ນກໍເວົ້າສະດີເພິ່ນບັນເລງໂລດເດີ. ພີ່ນ້ອງເອີຍ ມາບ້ານປະຕູໂຈຍມື້ນີ້ເນາະ ມາກະຄືເກົ່າ ພີ່ນ້ອງເອີຍເນາະ. ບ້ານເຮືອນຊານເພິ່ນກະຍັງໃໝ່ຍັງງາມຄືເກົ່າເນາະ. ປາໂຕ ຄັກອີ່ຫຼີອັນນີ້. ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບໍ່ແສນຄືເກົ່າເນາະ. ມື້ນີ້ກໍເດີນທາງມາໄກເຕີບພີ່ນ້ອງເອີຍເນາະ. ໂອ້ໂທ້ ມີແຕ່ຫິມະ ຫິມະຂຶ້ນເນາະນີ້. ຫິມະບ້ານເຮົາບໍ່ຄື ໂອ້ ຫິມະຂຶ້ນພຸ້ນກະດີນີ້ພີ່ນ້ອງເອີຍ. ກາຍໄປກາຍມາກໍ ໂອ້ ຕົວງອກກະຕ່ອນແທ້ນີ້ເນາະ. ນັ້ນແຫຼະ ພໍ່ເສຍນາໂຍ ມຸງຄົນກຸ້ມໄປບໍ່ໄດ້ວ່າ. ເສຍຕອນເຊົ້າ ເອົາ ເສຍແລ້ວແລ້ວ. ໂຕ ຕ້ອງເສຍຊຸມື້ ມັນຈັ່ງເບິດຫຼາຍໄປນຳ. ສະບາຍດີເດີປະຕູເດີ. ຢູ່ກັບໃຜນີ້? ຢູ່ເຮືອນກັບໃຜ? ຢູ່ຜູ້ດຽວ. ຢູ່ຜູ້ດຽວ. ນ້ອງສາຍຝົນເດ້? ໄປຮັບຈ້າງເຂົາກໍຂຸດມັນ. ລຸງເອີຍ ຂໍອະນຸຍາດເດີ. ຮັບຈ້າງຂຸດມັນ. ໂດຍ. ປະຕູຢູ່ເຮືອນຜູ້ດຽວບາດນີ້. ຄືຜົມຍາວແທ້? ວ່າຊິໄປຕັດມື້ນັ້ນ ບໍ່ທັນຊ່າງເຂົາ. ຜົມຍາວມັນກໍຄືແຮງໂຮບແຮງຫຍັງລົງເລີຍບາດນີ້ເນາະ. ເປັນຈັ່ງໃດຕານະ? ເຫັນຮຸ່ງ ເຫັນຮຸ່ງຄືເກົ່າບໍ່? ໂດຍ. ແວ່ນຕັ້ງແຕ່ບໍ່ແສນຊື້ມາຕອນນັ້ນນະ ພີ່ນ້ອງເອີຍເນາະ. ຕົວນັ້ນຍັງທັນໃສ່. ເກັບໄວ້ກ່ອນ. ກິນຮອດຢາ ເພາະເປັນໄອຈົນຊິຕາຍ. ຄູ່ມື້ຄືເປັນໄອ ບໍ່ໂຕ ເປັນຮາກ ກິນຮາກຢາ. ໂດຍ. ເປັນໄອ. ເປັນໄອ ເປັນໄອຄູ່ມື້ ເປັນໄອກໍຕ້ອງໄດ້ຊື້ຢາໃຫ້ໄດ້ກິນ. ຊື້ຢາຊື້ແລ້ວ ຢາແກ້ໄອ. ຫາກິນ ກິນ ຊ່າງຄໍກໍແຫ້ງ. ກິນຮາກຢາ. ໂດຍ ນ້ອງສາຍຝົນເພິ່ນໄປ ກວດມັນຕິ? ໂດຍ ມັນບໍ່ໄດ້ໄປວຽກທາງໃດບໍ່? ໄປ ບໍ່ ມີແຕ່ໄປກວດມັນນີ້. ໂດຍ. ທາງຫ້ອງນ້ຳມັນຢູ່ໜ້າບ້ານນະ ໃຫ້ມັນແປນໂລດນະປະຕູ. ໂດຍ. ບໍ່ໃຫ້ມັນຫົກ. ແລ້ວພໍຊິສະໝົດ ເສຍເອົາເນາະ ເສຍໄປເລື້ອຍໆແຫຼະວ່າເນາະ ມັນໃຫ້ມັນແປນໄປຊີ້ນີ້ ມັນຈັ່ງເປັນຕາເບິ່ງ. ມັນກໍພໍໃຫ້ຄຸມ ໄປເອົາ ນີ້ກັບທາງຍ່າງໄປຫ້ອງນ້ຳນີ້ ເສຍຊະ ໃຫ້ມັນແປນໃສ່ກັນ. ໂດຍ ມັນຈັ່ງບໍ່ໄດ້ເຮົາຢຽບ ມັນຈັ່ງບໍ່ນັ້ນ. ພໍວ່າຊິຈູດເອົາ ເຂົາວ່າ ອັນນັ້ນພໍກອງແລ້ວຊິຈູດເອົາ ເຂົາວ່າ. ໂອ້ ລະວັງເດ້ຈູດນະ ມັນໄຫຼເລື້ອຍໆໆໄປເລື້ອຍໆນີ້ນະ. ໂອ້ ໂທ້ໆເນາະ. ອັນຕະລາຍ ໄໝ້ເຮືອນນີ້ ໂອ້ຍ ບໍ່ໄດ້ເດ້ເຮືອນບາດນີ້ ໃຜຊິເຮັດເຮືອນໃຫ້ບາດນີ້? ບໍ່ມີໃຜເຮັດໃຫ້ເດ້ບາດນີ້ໄດ໋. ຈັກເດືອນ ຈັກເດືອນແລ້ວມາ? ເຂົ້ານີ້ໝົດ ເຂົ້າກໍ ເຂົ້າເບິດເລີຍ ໝົດລະ. ອໍ ໃສ່ພົນແລ້ວປາ ເອົາໄປເຮັດນາເຂົາ ໄປເອົາເງິນເຂົາໝົດລ້ານໜຶ່ງ ເຂົາບໍ່ໃຫ້. ໂອ້ ແນວມັນເດີເນາະ ວ່າເຮັດເອົາ ຊື່ເສືອ ແຕ່ວ່າຊັ້ນກໍເຮັດລູກເອີຍ ເຮັດເອົາ ເຮັດນາເອົາເຂົ້ານຳເພິ່ນ ໄປເອົາເງິນມັນກໍ ເອົາເງິນແລ້ວກໍແລ້ວເຂົ້າແລ້ວບໍ? ເນາະ ເຂົາກໍບໍ່ໃຫ້ລະ ເອົາເງິນເຂົາລະລ້ານໜຶ່ງ ເອົາເງິນເພິ່ນລະລ້ານໜຶ່ງເນາະ. ພີ່ນ້ອງ ບໍ່ໄດ້ມາດົນເນາະ ກໍຖືວ່າຕັ້ງແຕ່ທີ່ເຮົາທ່ຽວໄປຫານ້ອງ ນ້ອງອັນວ່າດິນດາ ຊ່ວງໜ້າຝົນພຸ້ນແຫຼະເນາະ ແລ້ວກໍມື້ນີ້ມາຫາທາງພໍ່ຕູ້ເພິ່ນມື້ນີ້ ພີ່ນ້ອງເອີຍ. ບໍ່ໄດ້ພົບເຈີກັນທາງພໍ່ຕູ້ເພິ່ນກໍຫຼາຍມື້ເຕີບແລ້ວເນາະ ຫຼາຍເດືອນເຕີບແລ້ວ. ໂອ້ ຈັກເທົ່າໃດເດືອນລະ ສອງສາມເດືອນ. ຄິດຮອດຄິດເຖິງຢູ່ວ່າ ແລ້ວແມ່ເພິ່ນ ເພິ່ນກໍຍັງຢູ່ດີມີແຮງບໍ່ ເພິ່ນກໍ ແມ່ໃດ? ວ່າແມ່ເພັດຫັ້ນ. ຜູ້ເອື້ອຍອັນ ໂອ້ຍ ອັນນີ້ຍັງຕາແຈ້ງຮະ. ແມ່ຈັ່ງວ່າຫັ້ນ ລູກບໍ່ໄດ້ບອກວ່າຫັ້ນ. ອັນນັ້ນນະເພິ່ນ ທາງເອື້ອຍນະ ເພິ່ນບໍ່ໄດ້ປະສົງອອກນາມນະວ່າ ເພິ່ນກໍມີແຕ່ເອື້ອຍເພິ່ນ ເພິ່ນເປັນສາວປະເພດສອງນະ ເພິ່ນຢາກຊ່ອຍ. ເພິ່ນກໍເບິ່ງຄລິບຢູ່ຊຸມື້ນີ້ກະເນາະ. ສາທຸ ເພິ່ນກໍເບິ່ງຄລິບ ຕິດຕາມບ່າວແສນຢູ່ຊຸມື້ນີ້ກະ ເພິ່ນກໍເບິ່ງຢູ່ ໄປໃສມາໃສເພິ່ນກໍຮູ້. ຕະກີ້ເດ້ ຕະກີ້ບໍ່ແມ່ນຄົນບໍ່? ເປັນຄົນຢູ່ ບໍ່ໄດ້ບ່າວແສນ ເຂົາ ອັນ ແມ່ເອື້ອຍແມ່ເພັດ ໂອ້ ແຮງຕາຍແລ້ວ. ສາທຸສາການ ເນາະ. ມີແຕ່ເສຍຫຍ້າມັນແປນ ໃຫ້ມັນກ້ຽງມັນກ້ອຍດີໆເດີ. ໂດຍ. ເດືອນ 2 ເດືອນ 3 ແມ່ເພິ່ນຊິມາ. ໂດຍ ໂອ້ ສາທຸລະ ເພິ່ນມາ ສາທຸ. ໂອ້ຍ ຖ້າເຮືອນບໍ່ແປນນີ້ ໂອ້ ເພິ່ນບໍ່ມາຫາເດ້. ຖ້າເຮືອນບໍ່ແປນ ມັນຫົກມັນເຮື້ອ ເພິ່ນບໍ່ມາເດ້. ສາທຸແຫຼະ ຄັນເພິ່ນມາ ແຮງຊິດີໃຈລະ. ພີ່ນ້ອງເອີຍເນາະ ມາຢ້ຽມມາຢາມທາງແມ່ເພິ່ນກໍໄດ້. ໂດຍ. ຈັ່ງນັ້ນກໍພຸ້ນແຫຼະ ເທົ່າເດືອນ 2 ເດືອນ 3 ພຸ້ນແຫຼະ ເດືອນ 3 ປາຍພຸ້ນແຫຼະ ພີ່ນ້ອງເອີຍເນາະ ເພິ່ນຈັ່ງຊິໄດ້ມາ. ທາງແມ່ເພິ່ນກໍແຈ້ງບອກແລ້ວ ໂດຍ ມື້ຄືນນີ້ວ່າຊັ້ນນະ. ໂດຍ. ບອກປະຕູໂຈຍແດ່ວ່າຊັ້ນ. ພຸ້ນແຫຼະ ພີ່ນ້ອງເອີຍເນາະ ກະເບິ່ງກ່ອນວ່າຊິໄດ້ຢູ່ໃນຊ່ວງໃດກັນແທ້ ດຽວເຮົາກໍຊິແຈ້ງເພີ່ມເຕີມດອກເນາະ. ໂດຍ. ເພາະວ່າກະຊ່ວງເດືອນ 3 ນີ້ກະວ່າຊັ້ນ ກະມີທາງຜູ້ໃຫຍ່ອີກທ່ານໜຶ່ງຢູ່ ເພິ່ນຊິມາ ແລ້ວກະຊິໄດ້ຂຶ້ນໄປວຽງໄປຫຍັງຢູ່ນະ ແຕ່ວ່າກະຍັງບໍ່ທັນເວົ້າຫຍັງຫຼາຍດອກ ພີ່ນ້ອງເອີຍເນາະ ຮອດມື້ມັນນີ້ກ່ອນ ແລ້ວກະຈັ່ງຊິເຫັນດອກວ່າ ວ່າແສນໄປໃສແດ່ຊີ້ນະ ເພາະວ່າກະອາດຈະໄດ້ຂຶ້ນໄປວຽງຈັນພຸ້ນແຫຼະ ພີ່ນ້ອງເອີຍເນາະ. ອາດຈະໄດ້ຂຶ້ນໄປວຽງຈັນ ເດີ ໃຫ້ເພິ່ນມາຢາມແລ້ວຈະສຸກແລ້ວສະຕາແລ້ວ. ພຸ້ນແຫຼະ ຖ້າເຮົາໄປທາງໃດກໍເຮົາກໍຊິແຈ້ງເພີ່ມເຕີມພໍ່ແມ່ພີ່ນ້ອງອີກວ່າໄປໃສແດ່ເນາະ. ພຸ້ນແຫຼະ ຕ້ອງຮອດມື້ກ່ອນ ແລ້ວກໍເລື່ອງລາວທີ່ວ່າແຕ່ກ່ອນນະ ບ່າວແສນເຄີຍແຈ້ງວ່າຊິໄປຫຍັງເກາະ ປາກເຊ ຫຼືວ່າໄປທາງລາວໃຕ້ນະ ພີ່ນ້ອງເນາະ. ເມື່ອກ່ອນນະ ບ່າວແສນເຄີຍແຈ້ງພີ່ແຈ້ງນ້ອງວ່າ ແລ້ວເຮືອນສາວນວນແຫຼະ ອາດຈະໄດ້ໄປປາກເຊເນາະ ຫຼືວ່າໄປທາງລາວໃຕ້ແຫຼະ ແຕ່ວ່າກະຄືເວົ້າແຫຼະ ພີ່ນ້ອງເອີຍ ມັນກະຍັງຄາຫຼາຍຢ່າງຫຼາຍແນວແດ່ຢູ່ທາງບ້ານແຫຼະ ກະໄດ້ ກະກັບເວົ້າເລື່ອງງົບນີ້ແຫຼະ ພີ່ນ້ອງເອີຍເນາະ ງົບປະມານໃນການເດີນທາງ ແລ້ວກະນັ້ນນີ້ແດ່ຊີ້ນະ ທາງເຮົາກະຍັງໄປບໍ່ໄດ້ ພີ່ນ້ອງເອີຍ ກະເຮົາຍັງບໍ່ມີງົບຊື້ເຄື່ອງຊື້ຂອງໄປແຈກຊີ້ນະ. ແລ້ວກະມັນ ຄັນວ່າໃນກໍລະນີວ່າເຮົາໄປກັນຫຼາຍຄົນ ມັນກະຄ່າໃຊ້ຈ່າຍເນາະ ມັນກະຕ້ອງແບບໜັກເຕີບແຫຼະ ເພື່ອຊິ ໂອ້ ເຕີບໜຶ່ງແຫຼະ ພີ່ນ້ອງເອີຍເນາະ ຄ່າໃຊ້ຈ່າຍມັນກະສູງຊີ້ນະ. ກໍເລີຍຍັງບໍ່ທັນໄດ້ໄປ ພີ່ນ້ອງເອີຍ ກໍເລີຍແຈ້ງພີ່ແຈ້ງນ້ອງໄວ້ກ່ອນ. ວ່າແລ້ວກໍຍັງເວົ້າເລື່ອງງົບປະມານເຮົານີ້ແຫຼະເນາະ ກໍເລີຍວ່າຍັງໄປບໍ່ໄດ້ ຄ່າການເດີນທາງນີ້ແຫຼະ ພີ່ນ້ອງເອີຍ ໝ່ອງພັກໝ່ອງເຊົາຄືວ່າແຫຼະເນາະ ຄ່າຢູ່ ໂດຍ ຄ່າກິນນັ້ນນີ້ຫັ້ນແຫຼະ ໂອ້ ມັນກໍຕ້ອງໄດ້ພ້ອມຊີ້ນະ ພີ່ນ້ອງ ເຮົາຈັ່ງໄປໄດ້ນະ. ສົມມຸດວ່າຄັນເຮົາມີແຕ່ເຄື່ອງແຕ່ຂອງກະແບບຄ່າໃຊ້ຈ່າຍແນວອື່ນຊີ້ນະ ແບບໃນການພັກການເຊົານີ້ນະ ພີ່ນ້ອງ ມັນກໍຍັງຄິດນຳໂຕນີ້ຊີ້ນະ ເຮົາຍັງບໍ່ພ້ອມວ່າຊັ້ນຊະ. ຄືນີ້ກະພໍໄດ້ແຕ່ແບບເກືອບບໍ່ວິດແຕ່ລະເດືອນວ່າຊັ້ນຊະ. ອັນນີ້ຄືເຮົາເອົາສູ່ຟັງຫັ້ນນະ ຄືເຫດຜົນທີ່ວ່າຍັງບໍ່ທັນໄດ້ໄປວຽງ ໄປອັນປາກເຊເນາະ ພີ່ນ້ອງເອີຍ. ມີແຕ່ສ່ຳນັ້ນແຫຼະຊະ ເຮົາກໍແຈ້ງພີ່ແຈ້ງນ້ອງເພີ່ມເຕີມອີກເນາະ ເພາະວ່າເຮົາກໍເຄີຍແຈ້ງເທື່ອໜຶ່ງເນາະ ພໍ່ຕູ້. ໂດຍ ຖືກແລ້ວ ເພິ່ນມາຢາມ ໂອ້ຍ ບົກດີໃຈແລ້ວ. ເພິ່ນແລງມາ ເພິ່ນມາ ບໍ່ແສນຊິພາ ໂດຍ ທາງແມ່ເພິ່ນມາ ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າຫາຈັກບໍ່ໄດ້ ເດືອນ 3 ພຸ້ນແຫຼະ ພໍ່ຕູ້ ເດືອນ 3 ປາຍໆ ພຸ້ນແຫຼະ. ດຽວນີ້ເດືອນຫຍັງດຽວນີ້? ເຮັດຈັກ ເດືອນ 1 ເດ້ນີ້ ເດືອນ 1 ມັນຊິເຂົ້າເດືອນ 2 ແລ້ວນີ້ ຍັງອີກເດືອນດຽວນີ້ເນາະ. ອັນມາຫົວໜ້າຊ່າງອັນເຮັດເຮືອນນີ້ກໍຕາຍເລີຍເດ້. ຮະ? ເຫັນບໍ່ລົງເຟສນະ ພໍ່ກໍຜ້າຫົ່ມພໍ່ຜືນໜຶ່ງກໍເພິ່ນບໍ່ມີແລ້ວ ພໍ່ເອົາໃຫ້ເສຍ. ໃຜ? ອັນຕາຊ່າງນີ້ເດ້ ເຮັດເຮືອນນີ້ ຜົວນາງຜູ້ໄປນຳພໍ່ໄປ ຜົວຕາເດ້. ອັນຜູ້ທີ່ວ່າອັນລາວມາເຮັດເຮືອນອັນນີ້ບໍ່? ເອີ. ເອົາ ລາວເປັນຫຍັງ? ລາວໂຊ. ເອົາ ທີ່ລາວມາເຮັດວຽກນີ້ຊະ? ບໍ່ ລາວໂຊເຂົານະ ໂຊພໍດີໂຊອັນເດືອນໜຶ່ງແລ້ວນະ ເຮີ້ຍ ຕາຍ ບອກເລີຍກໍ ເປັນຫຍັງ? ໃຫ້ເພິ່ນ ເພິ່ນວ່າ ເຂົາວ່າເປັນພະຍາດ ແຕ່ເຂົາບໍ່ຫັນ ເຂົາກິນນ້ຳບໍ່ຫັນ ເຂົາວ່າ ຮະ? ເຂົາວ່າເຂົາກິນນ້ຳ ແຕ່ບໍ່ຫັນ ວ່າເປັນ ກິນນ້ຳ ກິນນ້ຳຫຍັງ? ກິນນ້ຳຈັກໄປສັງ ເຂົາເຮັດບໍ່ຫັນ ເຂົາວ່າແຕ່ພໍ່ແຕ່ແມ່ເຂົາບໍ່ຫັນ ເໝືອນມັງຄັງຄະຍາວ່າ ຈັກໄປສັງ ເຂົາເຮັດບໍ່ຈັກ ຄືຄວາມໝາຍນະ ເອີ ຕາຍ ຕາຍ ຜູ້ຄົນແບບນັ້ນ ເອື້ອຍນ້ອງເຂົາ ພໍ່ແມ່ນະ ເຄີຍສາບານກັບລູກກັບຫຍັງແບບດື່ມນ້ຳຊີ້ນະ. ພໍ່ແມ່ເຂົາຫັ້ນລັກ ເຂົາວ່າງວງຊ້າງ ເຂົາວ່າງວງຊ້າງອັນຢູ່ໃນຮັງຜີນັ້ນ ບໍ່ໃຫ້ເຕະຕ້ອງ ຖ້າໃຜເອົາໂຕນີ້ ໃຫ້ເປັນ ໃຫ້ເຮືອນໃຫ້ຊານ ໃຫ້ລັບໃຫ້ວາຍນະ. ໂອ້ ນີ້ກິນນ້ຳສາບານກັນຊີ້ບໍ່? ເອີ ພໍ່ເຂົາເຮັດລອງຫັນ. ຊື້ຂອງກິນນີ້ຍັງມາໃຫ້ປະຕູ ພີ່ ແມ່ນຫຍັງນະ? ມະຂາມ ເຂົາກິນມະຂາມຫວານ ຫວັງຈະມາ ເອີ ຕູ້ໄປເອົາກັນເລີຍ. ເອົາ ເອີ ກິນນ້ຳແບບສາບານກັນນັ້ນນີ້ຈັກເນາະ ແລ້ວເຮີ້ຍ ບາງເທື່ອມັນຜິດຊີ້ບໍ່? ບາງເທື່ອສິ່ງທີ່ເຮົາເຮັດອີ່ຫຼີ ແຕ່ວ່າເຮົາໄປທ້າຊີ້ບໍ່? ອໍ ຖ້າວ່າບໍ່ໄດ້ເຮັດນີ້ຊີ້ບໍ່? ບໍ່ເຮັດນະ ບໍ່ເປັນຫຍັງ. ເອີ ຄຳວ່າ ແຕ່ພໍ່ແຕ່ແມ່ເວົ້າໃຫ້ຟັງວ່າ ເອີ ບາດນີ້ເຂົາ ໄວ້ນີ້ນະ ໃນເຮືອນ ແບບໃນຄອບຄົວເຂົາ ເຂົາໃສ່ໄວ້ນະ ບໍ່ໃຫ້ແຕະຕ້ອງ. ເຫັນບໍ່ ຄືຮັງຜີອັນພວກພໍ່ບໍ່ຫັນ ເງິນຫ້າງເດ້ ເງິນຫ້າງຂອງສິງເດ້ ບໍ່ຫັນເດ້ ເລີຍຜູ້ນັ້ນເອົາໄປເລີຍ ຜູ້ນັ້ນກໍຕາຍດັບໝົດເລີຍ ຍັງເຫຼືອແຕ່ຊິຄອຍກິນ ເອື້ອຍນ້ອງຈະດັບໝົດເລີຍ. ແລ້ວແຕ່ຜູ້ນັ້ນເນາະ ແທ້ຈິງຖ້າມັນເປັນແບບນັ້ນມາແຕ່ພໍ່ແຕ່ແມ່ກໍບໍ່ຕ້ອງຖືໄປຊະ ໄປມື້ອື່ນ. ອໍ ເນາະ ວ່າແລ້ວກໍເປັນຂອງນຳແຕ່ຄາວແຕ່ພໍ່ແຕ່ແມ່ເພິ່ນຖືມາຊີ້ບໍ່? ອໍ ນັ້ນເພິ່ນໃຫ້ໂທໃສ່ເຈົ້າຢູ່ ໃຜຊິຫັນໂທ ເຈົ້າວ່າ ບໍ່ກ້າໂທໄດ້ ເຈົ້າວ່າ ລູກເອີຍ ເຈົ້າວ່າ ນັ້ນແຫຼະ ບໍ່ມີຜົມກໍພໍດຶງເອົາຜົມຜູ້ໜຶ່ງແລ້ວໃຫ້ເຂົາ ເອົາໃຫ້ເຂົາ. ເອີ ບໍ່ເປັນຫຍັງດອກ ອັນນັ້ນເຮົາກໍໃຫ້ເພິ່ນ ໃຫ້ວ່າ ໂອ້ ເນາະ ເງິນ 200,000 ເງິນລູກໃຫ້ຮະ ໄປໝົດເລີຍ. ວ່າຄືວ່າຕາມຫັ້ນແຫຼະ ອັນກໍເຮັດບຸນນີ້ແຫຼະ ບຸນມື້ນີ້ ບໍ່ ມື້ນີ້ແຫຼະບຸນ ແຈກເພິ່ນ ແຈກບຸນເນາະ. ພໍໂຕຊ່ວຍກໍບໍ່ມີຫຍັງຊິວ່າ ເອີ ກະຢ່າແລະພີ່ນ້ອງເນາະ ມີແຕ່ຕານີ້ແຫຼະ ແບບວ່າ ເພິ່ນກໍດີຢູ່ ເພິ່ນເຮັດໃຫ້ທຳມະດາ ເພິ່ນກໍ ເພິ່ນເອົາຫຍັງເນາະ ເພິ່ນກໍ ເພິ່ນນັ້ນແຫຼະເປັນນາຍເຮັດອັນນີ້ໃຫ້ ຄູ່ກັບປາໄກ່ຫັ້ນເດ້. ເພິ່ນນະບໍລິຫານ ເພິ່ນນັ້ນແຫຼະເປັນອັນນາຍ ປາໄກ່ລູກນ້ອງເພິ່ນດອກ ເພິ່ນນັ້ນແຫຼະ ຊ່າງໃຫຍ່ ຊັ້ນບໍ່? ໃນໝົດໃນບ້ານນີ້ເພິ່ນທີ່ເພິ່ນ ໄກ່ກໍຮູ້ຈັກແຕ່ເພິ່ນໝົດ. ໄດ້ຊະພີ່ນ້ອງເອີຍເນາະ ພໍດີມື້ນີ້ກະທາງບ່າວແສນກະຊື້ເຄື່ອງມາ ມື້ນີ້ກະຊື້ເຄື່ອງມາໃຫ້ພໍ່ຕູ້ຫັ້ນແຫຼະ ພໍ່ຕູ້ເອີຍ. ໂດຍ ພໍໄດ້ຢູ່ໄດ້ກິນ ກະເປັນທາງແມ່ເພັນຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ແລ້ວເພິ່ນໃຫ້ບ່າວແສນຊື້ເຄື່ອງຊື້ຂອງມາໃຫ້ ມາຢ້ຽມມາຢາມເບິ່ງພໍ່ຕູ້ເພິ່ນດູວ່າຊັ້ນນະ. ໂອ້ ເພິ່ນເອົາຄິດເຖິງຢູ່ເພິ່ນ ຢາກໂທໄປກໍບໍ່ມີເງິນ ມີຢູ່ເບີໂທເພິ່ນນີ້ ມີ ວ່າຊິປະກາດໂທຫາເພິ່ນ ໃຊ້ເງິນ 20 ພັນ ເທົ່ານັ້ນ ໂທໄປຊັອດໄປໝົດ ບໍ່ດີໂທ. ໂອ້ ບໍ່ໄດ້ແລ້ວ ເບີຕ່າງປະເທດເນາະ. ເບີຕ່າງປະເທດມັນກິນເງິນຫຼາຍ. ເພື່ອນຈຶ່ງໂທມາ. ຄືວ່າແຫຼະ ຄືຢູ່ໃສກໍຄືກັນ ຄືວ່າເຮົາ ສົມມຸດວ່າເອົາເບີລາວໂທໄປເບີໄທນີ້ກໍ ມັນກໍເນາະ ມັນກໍແພງກວ່າກັນ ກໍແພງກວ່າກັນ. ເຂົາບອກໃຊ້ພົນ ໂທລະຫວ່າງປະເທດເຮົາເອງມັນກໍບໍ່ເປັນຫຍັງເນາະ. ສະພາບເພິ່ນຕົກນ້ຳແລ້ວ. ໄປ. ອ້າວ ບໍ່ໃຊ່ພົນນະ. ຕົກນ້ຳໃດ? ໂອ້ ນ້ຳ ມີແຕ່ໃສ່ແບບນັ້ນແຫຼະ ໃສ່ກັນບໍ່ໄດ້ເລີຍ. ໃສ່ບໍ່ໄດ້ບໍ່? ໂອ້ຍ ແຕ່ວ່າເພື່ອນຜູ້ໃຫ້ ໃຫ້ ເຮັດໄດ້ຄືຕົກນ້ຳ. ຢາກ ຍັງມີຮອດໝາກໂມບໍ່ນີ້ນະ? ໂດຍ. ໂອ້ ອໍ ໂຕ ໝາກບັກໃຫຍ່ເນາະ. ນັ້ນແຫຼະ ພໍ່ມັນຢາກເສຍ ແລ້ວກໍສອງໝາກ. ຄັນວ່າປູກນີ້ກະ ຄັນວ່າປູກໄວ້ນີ້ກະໄດ້ກິນເດ້ນີ້. ກໍບໍ່ ຄັນເຮົາເສຍຕົວນີ້ມັນຕາຍລະ ມັນແຕ່ງຈິງນີ້ເປັນໝາກໝົດແລ້ວ ພໍໄປເສຍມັນຕາຍໝາກ. ປູກ ເຮົາປູກປະໄວ້ຫຼັງບ້ານ ເປັນຮົ້ວເປັນສວນ ພາກັນປູກຜັກຫຍ້າ ຄືວ່າ ພໍປູກແລ້ວ ເຮົາຫິວໄປ ມັນຫິວຄູ່ມື້ ຄູ່ເປັນມື້. ໂອ້ ເນາະ ກໍພາກັນປູກແລ້ວ ຄືລູກຊາຍຫັ້ນແຫຼະ ກໍພາກັນປູກກິນ ຜັກຫຍ້າມີຫຍັງກໍພາກັນປູກ ໄວ້ກິນເຮົາເອງນີ້ຊິໄດ້ ເຄືອໝູ ມັນອອກເອງມັນໄດ້ນີ້ ມັນກໍຍັງເປັນໝາກໃຫ້ກິນນະ. ເຈົ້າເຮົາກິນ ເຮົາແກວ່ງຖິ້ມມັນແຫຼະ ອັນນີ້ອອກມາເປັນ. ອໍ ຄວັນນີ້ດີເນາະ. ເຕັມທີ່ຢູ່. ໄປ ເອົາເຄື່ອງລົງກ່ອນພີ່ນ້ອງເອີຍ. ອຶບ ປາ ຕ້ອງຫາຢ່າງເຕີບຢູ່ໄດ໋ມື້ນີ້ກໍໄດ້. ເອົາເສຍມາພີ່ ອີກຄົນເນາະ. ໄດ້ແລ້ວ ພໍຊິ ຮະ ໂອ້ຍ ໄດ້ບໍ່ນະ? ບໍ່ໃຊ່ ອັນນີ້ບໍ່? ຕູດມາຊື່ໆ ບໍ່ຕູ້ ຕູດມາໄວ້ນີ້ກ່ອນ ເຮົາຈະຂົນໄປ ໄດ້ບໍ່ ໄດ້ບໍ່? ເອົາໄປນີ້ແຫຼະກ່ອນ ເອົາຂົນນັ້ນມາບັດນີ້. ແມ່ນໝົດບໍ່? ແມ່ນເບິດເລີຍ ຊື້ໝາກສົ້ມ ໝາກສົ້ມ ໝາກແຄນຕາລູ ເອົາໝາກສົ້ມມາຂາຍກໍເລີຍເກັບໃຫ້ ມາໃຫ້ພໍ່ຕູ້ນຳພີ່ນ້ອງເອີຍເນາະ. ໝາກແຕງນີ້ໄວ້ຕຳກິນ ໝາກແຕງຕາພໍ່ເພິ່ນເອົາມາຂາຍ ໄດ້ຊື້ໜູຊ່ອຍເພິ່ນອີກສອງຖົງ 20 ພັນນີ້ພີ່ນ້ອງເອີຍເນາະ. ນີ້ກໍຖົງລະ 20 ພັນ ກ້ຽງນີ້ກະ ມາ ເອົາໄປນີ້ແຫຼະ. ໄປ ຂົນໄປໄວ້ພຸ້ນກ່ອນພໍ່ຕູ້. ມາ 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 ຂົນເຄື່ອງໄວ້ກ່ອນພີ່ນ້ອງເອີຍ. ເບິດຢູ່ບໍ່ນີ້ພໍ່ຕູ້? ໂອ້ຍ ກິນຢູ່ແຫຼະ. ຮະ ໂອ້ຍ ຈ້ອຍ ໄຂ່ຫ່ານໃຫຍ່ກວ່າຫັ້ນອີກ ຍັງຄືຢູ່ໄດ້ແຫຼະ. ເດີໆ ເດີໆ ໄຂ່ແຕະໜຶ່ງ 30 ໜ່ວຍ. ເອົາ ຖືກຢູ່ 30 ຟອງ. ເຂົ້າ 50 ກິໂລ ມາ ໂອເຄ ອຶບ ໂອ້ ໂອ້ ເບົາເນາະ ເບົາຢູ່ເດ້ນີ້. ໂອ້ຍ ຢຽບງູແລ້ວ. ໂອ້ ເປັນໝາກເດ້. ໝາກແລ້ວ. ເອົາ ໜຶ່ງ ສອງ ສາມ ປະຕູວ່າເຂົ້າເບິດພໍດີວ່າຊັ້ນ. ເໝາະເຈາະເອີຍດີເນາະ. ສະຫຼອງນັດກັນເນາະ. ຄືບໍ່ໄດ້ນັດກັນໄວ້ບໍ່? ຮະ ປະຕູ ຄືບໍ່ໄດ້ນັດກັນໄວ້? ຄື ໂອ້ຍເນາະ. ນອນຢູ່ໃນພີ້ບັດນີ້ເນາະ. ໂດຍ. ເດ້ ບັດນີ້ເດ້ຄື ຮະ ແຕ່ນີ້ຮັກຢານີ້ພໍກິນ. ຮັກຢາຫຍັງ? ມັນ ອັນຢາດີໄອຫັ້ນ ມັນແຫມຄໍ ກິນມັນແຫມຄໍ. ອໍ ບໍ່ ບໍ່ໄດ້ກັນເນາະ. ບາດຍາມນີ້ມາໂລດ ໂອ້ຍ ພຸ້ນເນາະ. ອັນຕະລາຍເນາະ ໄປເຮືອນຢູ່ພາກນີ້ນະ. ຍັງບໍ່ໄດ້ໃສ່ຈັກທີໄດ້ບໍ່ເພິ່ນ? ບໍ່ ບໍ່ໄດ້ໃສ່ຈັກທີ. ເກັບໄວ້ເລີຍ ເກັບໄວ້ໃສ່ໄວ້. ປະຕູໄດ້ຫຍັງຫັ້ນນະ? ສົມບັດໃຫ້ບ່າວແສນບໍ່? ແວ່ນເດ້ ແວ່ນບ່າວແສນຊື້ມາໃຫ້ຊຸກ່ອນ. ເອີ ບໍ່ໃສ່ບໍ່? ບໍ່ ບໍ່ໃສ່ ເພື່ອວ່າຢ້ານຫັກວ່າ. ອັນນີ້ມັນເປັນແວ່ນນີ້ບໍ່? ແວ່ນຕັດໃສ່ສາຍຕາບໍ່? ບໍ່ ແວ່ນກັນແດດຊື່ໆ. ມັນຢາກລາອອກເລີຍໂລດ. 300,000 ພຸ້ນເດ້ນີ້. ນີ້ໄດ໋. ໂອ້ໂຫ ເພາະມັນກໍດີຢູ່ ມັນແຈ້ງເນາະ. ໂດຍ ແຈ້ງ. ອ່ະ ເກັບໄວ້ ມາພີ້ ມາພີ້ ມີແຕ່ມາຂອບຄຸນທາງແມ່ເພັດເພິ່ນບາດນີ້ເນາະ. ຂອບໃຈຫຼາຍໆ. ນີ້ແຫຼະ ໝາກກ້ຽງກໍຊື້ມາໃຫ້ສອງຖົງເນາະ. ໂດຍ. ຜູ້ເຖົ້າເພິ່ນໄປນຳ ແບ່ງກັນກິນ ລູກຫຼານນັ້ນແຫຼະ. ໃຊ່ວ່າເຮົາກຳລັງກິນແຊບໂລດ ເບິດກ່ອນວ່າຊັ້ນນາ. ກັບໝາກແຕງນີ້ ໝາກແຕງນີ້ຄື ໝາກແຕງຕາພໍ່ເພິ່ນ ເອີຍ ເພິ່ນປູກນີ້ ບໍ່ ຕາພໍ່ລາວປູກໝາກແຕງຂາຍ. ໂອ້ ນີ້ ນີ້ ກໍໄດ້ຂາຍນີ້. ເອີ ຂໍຂອບໃຈເພິ່ນ. ເອີ ເອົາ ຈັກໜ່ອຍກໍຍັງຂອບຄຸນເພິ່ນ. ດຽວບໍ່ໃສ່ແນະນຳເຄື່ອງກ່ອນ. ນີ້ຄົບເບິດເລີຍພີ່ນ້ອງເອີຍເນາະ ເຄື່ອງຢູ່ເຄື່ອງຄົວ ແນວຢູ່ແນວກິນ ແລ້ວນີ້ ນີ້ຂະໜົມ ນົມ ຜູ້ເຖົ້າຕ້ອງກິນນົມ ກິນນົມນອນ. ກິນນົມນອນ. ກິນນົມນອນ ເອີ ກິນນົມ ນີ້ໝາກພິກນີ້ ນ້ຳຕານນີ້ ປາກະປ໋ອງ ຄົບເບິດເລີຍນີ້ ກະປ໋ອງສາມແມ່ຄົວ ເກືອສອງ ເກືອກໍຍັງຢູ່. ຍັງບໍ່? ໂອ້ ບໍ່ຮູ້ເນາະ. ເອີ ຍັງກໍບໍ່ເປັນຫຍັງ ກໍມີໄວ້ແຮ່ງດີ. ໂດຍ. ເກືອນ້ຳຕານພີ່ນ້ອງເນາະ ຄົບກັນເລີຍ ໄປໄດ້ເນາະ. ເຜີຍໆ ແຄປຮູບໄວ້ແດ່ຄາວໜຶ່ງ. ເອົາ ພີ່ນ້ອງເນາະ ກະຖືວ່າມື້ນີ້ທາງບ່າວແສນກໍຊື້ເນາະ ເຂົ້າສານ 50 ກິໂລ ແລ້ວກໍມີໝາກແຄນຕາລູບ ໝາກກ້ຽງສອງຖົງເນາະ ນ້ຳປູນ້ຳປາ ເຄື່ອງຄົວ ແລ້ວກໍມີໝາກແຕງນຳສອງຖົງ ໄວ້ໃຫ້ປະຕູຕຳກິນ ແລ້ວກໍມີເຄື່ອງຢູ່ເຄື່ອງຄົວ ຫຼາຍຢ່າງຫຼາຍແນວ ມື້ນີ້ກໍໄດ້ພີ່ນ້ອງເອີຍ ຄົບເບິດເລີຍ. ມີໄຂ່ ມາມ່າ ເຂົ້າຕົ້ມຂະໜົມເນາະ. ສິ່ງຂອງທັງໝົດທັງມວນນີ້ກໍແມ່ນເປັນທາງແມ່ເພັດພີ່ນ້ອງເອີຍເນາະ ທີ່ວ່າຍັງບໍ່ຖິ້ມບໍ່ປະທາງພໍ່ຕູ້ໂຈຍເນາະ ຍັງເບິ່ງຍັງແຍງ ຊື້ເຂົ້າຊື້ນ້ຳມາໃຫ້ກິນພີ່ນ້ອງເອີຍ ກໍໃຫ້ທາງແມ່ເພິ່ນໄດ້ບຸນຫຼາຍໆເດີແມ່ເດີເນາະ. ກ່ອນດຽວຈະເອົາເງິນໃຫ້ກ່ອນເດີ ແສນຈັ່ງໃດກໍໄດ້ ແຫ່ຖົງແຫ່ໄຖ່ໄວ້ເດີ. ໂດຍ ແສນໜຶ່ງເດີ. ໂດຍ. ໂອ້ຍ ຕິດຖົງຕິດໄຖ່ໄວ້. ເອົາ ມີແຕ່ຂອບຄຸນທາງແມ່ເພັດເດີ. ຂໍຂອບໃຈເດີ ທາງແມ່ເພັດກໍໃຫ້ຢູ່ດີມີແຮງເດີ ໃຫ້ຕະຫຼອດປອດໄພ ສິ່ງໃດຈະປາດຖະໜາໃຫ້ຈະໄດ້ສິ່ງນັ້ນເດີ ໄປເໜືອຕະຫຼອດໃຕ້ ໃຫ້ມີຄວາມສຸກຕະຫຼອດໄປ ສາທຸ. ຄືວ່າຊັ້ນວ່າເຜີຍໄປທຸກຄົນທຸກຂະແໜງນີ້ແຫຼະ ກໍໃຫ້ຢູ່ດີມີແຮງທຸກຄົນເດີ ບໍ່ໃຫ້ ໃຫ້ຖືກແດ່ເລກ ຄືບ່າວແສນກະໃສ່ກະ ໂດຍ ສາທຸ ສາທຸ ພໍ່ກໍບໍ່ ຖືກເລກກໍບອກໂຕເລກນຳ ເອົາເນາະ ໃຫ້ຢາກຊິຖືກໄດ້ ຕ້ອງນັ້ນໄດ້ປະຕູເອີຍ. ໂດຍ ຄັນບອກບໍ່ຖືກກໍວ່າຂີ້ໂມ້ອີກວ່າ ຮະ ບໍ່ຖືກແລ້ວກໍວ່າຂີ້ໂມ້ອີກວ່າ ບໍ່ຈັກແລ້ວ ຕົວນີ້ແລ້ວ ບໍ່ຫັນຄິວໄດ້ພໍພັນບໍ່ຫັນລະ ບໍ່ ຕູ້ກໍເຂົາຖືກບໍ່ແມ່ນນ້ອຍລະ ເຂົາບໍ່ໃຫ້ພໍ ແສນໜຶ່ງ ເຂົາໃຫ້ 50 ພັນ ບໍ່. ຕຳຄິວອີ່ຫຼີເດ້ຫັ້ນ ຄິວບໍ່? ເອີ ດຽວນີ້ບໍ່ຄິວບໍ່ດຽວນີ້? ດຽວນີ້ແລ້ວ ສະໝອຍແລ້ວ ເອົາແລ້ວເນາະ ໂຍເນາະ ບໍ່ຄິວແລ້ວ. ແຕ່ຄືເທື່ອສຸດນັ້ນກໍໄປຕ້ອງໃສ່ບ່າວແສນເດ້ ພໍ່ບໍ່ໄດ້ຕ້ອງ ງູໄປກີ້ເອົາເພິ່ນແລ້ວກໍໄປຊື້ຊຸດນັ້ນກໍຊື້ເລີຍຊຸດນັ້ນ. ເຮົາມີແຕ່ເອົາອອກຫຍ້າຕອງເດີ ໂດຍ ເສຍອອກໃຫ້ມັນແປນ ບໍ່ໄດ້ເດ້ ເພິ່ນມາຫົກຂີ້ດຽວເອີຍ. ເອີ ໃຫ້ແລ້ວ ໃຫ້ມັນແປນເຈືອ ໂດຍ ເພິ່ນມາຢ້ຽມມາຢາມເບິ່ງເນາະ ທາງ ໂອ້ ສາທຸ ໂອ້ ແມ່ທາງເພັດນັ້ນແຫຼະ ຜູ້ເພິ່ນເຮັດເພິ່ນສ້າງໃຫ້ ເພິ່ນກໍມີໂອກາດມາແລ້ວກໍມາເນາະ ມາຢ້ຽມມາຢາມເບິ່ງ ບໍ່ເປັນຫຍັງພີ່ນ້ອງເອີຍ. ນີ້ແຫຼະທຸກ ມີແຕ່ປູກໄປ ຜັກຫຍ້າ ບໍ່ໄດ້ ເພິ່ນມາຊ່ວຍພວກລູກບໍ່ພໍເລີຍ ພໍຕາຍຕາຍເຮືອນນ້ອຍຫັ້ນແລ້ວ. ໂອ້ຍ ບໍ່ເປັນຫຍັງດອກ ອັນນີ້ສາທຸ ຍັງຢູ່ດອກເນາະ. ນີ້ແຫຼະພີ່ນ້ອງເອີຍ ຄືຄູ່ມື້ເງິນກໍເງິນຄຳບໍ່ມີກໍ ໃຫ້ ທຸກ ປູກ ຄືວ່າແຊນບອກຫັ້ນແຫຼະ ຕົ້ນໝາກແຕງ ຄືນ້ອງຊະພົນກໍ ໂດຍ ບອກເພິ່ນ ເຂົາກໍ ພາກັນປູກກິນ ມັນເປັນຜູ້ບ່າວເນາະ ມັນເຮັດຊົ່ວຄາວ ມັນຢາກໄປເນາະ ຜູ້ບ່າວ ໝູ່ຊວນແລ້ວ ມັນຢາກໄປເລີຍ ເຂົາເດັກນ້ອຍໄວລຸ້ນ ຄິດເຮັດນາແລ້ວມັນຍັງເອົາເງິນ ຄິດບໍ່ທັນແລ້ວ ເຂົ້າມັນບໍ່ຢາກກິນ ແຕ່ວ່າກິນໄປຊັ້ນເຂົ້າ ວ່າໃສ່ລູກຫັ້ນ ວ່າໃສ່ຄອບແພງເຈົ້າແຕ່ນ້ອຍເຖິງໃຫຍ່ລູກເອີຍ ແຕ່ວ່າຫາເງິນຫາຄຳ ພໍ່ມາໃຫ້ພໍ່ເກັບໄວ້ ພໍ່ບໍ່ເອົາດອກເງິນລູກຫັ້ນ ມັນໄດ້ໂຊງເຊື່ອ ມັນຊື່ ແຕ່ວ່າປີກະມັນ ໄວລຸ້ນເນາະ ມັນ ໄວລຸ້ນ ມັນຫາໄດ້ ກະດຸໝັ່ນ ເຮົາກະ ດຸໝັ່ນ ເຮົາຢາກໄດ້ເສື້ອຜ້າງາມໆ ກະ ໂດຍ ພໍ່ມີແຕ່ຊື່ ດຸໝັ່ນຫາເງິນ ຫາເງິນຫາຄຳມາ ພໍໄດ້ຊື້ເສື້ອຜ້າເຮົາເອງຫັ້ນແຫຼະ ໂດຍ ຜົມຜູ້ນັ້ນກໍໃຫ້ເພື່ອນຜູ້ຕາຍຫັ້ນ ເພິ່ນບໍ່ໄດ້ກໍໃຫ້ເພື່ອນຊະ ວ່າເພິ່ນວ່າເພິ່ນກໍໄດ້ເງິນເພື່ອນ ບໍ່ມີຫຍັງກໍເງິນ 200,000 ກໍໃຫ້ເພື່ອນເລີຍ ເງິນລູກໃຫ້ຫັ້ນແຫຼະ ໂດຍ ສຸກທະມວນ ອັນນີ້ກໍບໍ່ຮືແຫຼະບຸນ ເສຍແລ້ວເງິນຕົວນີ້ແຫຼະ ເສຍຕົນໃຫ້ເພິ່ນ ເຮັດບຸນໃຫ້ເພິ່ນເນາະ ໂດຍ ເອົາຊະພີ່ນ້ອງເອີຍ ຈັ່ງໃດກໍຈັ່ງໃດຊະເນາະ ພີ່ນ້ອງເອີຍ ຫ້ອງນ້ຳຫ້ອງໃນກໍນັ້ນຄືເກົ່າບໍ່? ໃຊ້ໄດ້ຄືເກົ່າ? ພໍຕັກເຕັມແລ້ວນ້ຳ ເຂົ້າ ໄດ້ທົ່ວບໍ່ໄດ້ເດ້ ມີແຕ່ພາກັນເຮັດກັນຫາເອົາ ບັດນີ້ມີຫຍັງກໍໄດ້ ໂດຍ ເທົ່ານັ້ນແຫຼະພີ່ນ້ອງເອີຍ ຄ່າຟືນຄ່າໄຟໄດ້ເສຍແລ້ວບໍ່? ບໍ່ ຍັງບໍ່ທັນນັ້ນ ເຂົາວ່າຊິເກັບ ວ່າຊິເອົາເງິນມາ ເຂົາມາ ມັນກໍບໍ່ມີເງິນໃຫ້ເຂົາ ຄ່າໄຟຊັອດຫັ້ນເດ້ ຂີ້ຝຸ່ນບໍ່ເນາະ ບໍ່ໄດ້ກໍດີເນາະ ໂອ້ຍ ເບິ່ງຢູ່ເຮືອນພຸ້ນ ເບິ່ງພໍ ບໍ່ມີສາດບໍ່? ບໍ່ໄດ້ມີສາດບໍ່? ມີສາດ ໂດຍ ໂດຍ ເອົາ ບໍ່ເປັນຫຍັງເນາະ ມີແຕ່ວ່າຕົງນີ້ແຫຼະເດີ ປະຕູເດີ ໂດຍ ກໍບໍ່ໄດ້ມີຫຍັງ ມື້ນີ້ກໍມາ ໂດຍ ກໍມີຢູ່ແຫຼະເນາະ ວ່າຊິວ່າມີຫຍັງກໍໄດ້ ຂອງເຕັມທັງຫຼາຍ ບໍ່ມີຫຍັງ ຂອບໃຈລູກເອີຍ ເອົານຳເຄື່ອງຂອງມາໃຫ້ນີ້ແຫຼະເນາະ ໂດຍ ເຮົາຢູ່ຄົງກິນນີ້ແຫຼະເດີ ໂດຍ ໂດຍ ຜູ້ໃດ ໃຈເດີ ໂດຍ ໂດຍ ທຸກຄົນຢູ່ດີມີແຮງ ໄປຕະຫຼອດປອດໄພ ໄປເດີທາງໄກ ອໍ ເຂົ້າໃຈ ນັ່ງຊິປວດແຂ້ງເດ້ເນາະ ໂອ້ ແຮງສົ່ງດັບນີ້ ໄປນັ່ງແຈມນີ້ກໍຫ້ວຍ ໂອ້ ຕອນນີ້ນີ້ ໂອ້ຍເນາະ ໂອ້ ກິນເບິດຢູ່ບໍ່ເນາະ ຫຼາຍຊ່ຳບາດນີ້ ໄປນຳກິນເດີຕູ້ເອີຍ ຢູ່ກັນເດີ ລູກຫຼານກິນໄດ້ ເກັ່ງນີ້ນະ ພີ່ນ້ອງເອີຍເນາະ ມາຄົບກັນເບິດເລີຍມື້ນີ້ກໍໄດ້ເນາະ ຂາດແຕ່ບໍ່ຕ້າ ພີ່ນ້ອງເອີຍເນາະ ມື້ນີ້ກໍມາ ຮະ ຄົບເບິດເລີຍ ແຕ່ຂາດແຕ່ບໍ່ຕ້າ ຂາດແຕ່ບໍ່ຕ້າ ພີ່ນ້ອງເອີຍ ເພິ່ນກໍໄປຫາໃຜກໍ ນ້ອງທີ່ວ່າ ນ້ອງແປ້ງທີ່ວ່າເພິ່ນຖືກລຸມຕີອັນໃນເພຈໃນຫຍັງນັ້ນເດ້ ພີ່ນ້ອງເອີຍເນາະ ກະຕອນນີ້ເພິ່ນກະໄປພຸ້ນແຫຼະ ຄັນວ່ານັ້ນກະມື້ຈຶ່ງເດີນທາງເຂົ້າໄປ ເຮົາກະໄປຢ້ຽມໄປຢາມເພິ່ນກ່ອນ ເພາະວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ເນາະ ຈັ່ງຕິດຕາມເບິ່ງນຳກັນ ພີ່ນ້ອງເອີຍ ເອົາເນາະ ກ່ອນອື່ນກະຂອບຄຸນເນາະ ທາງແມ່ເພັດຫຼາຍໆເດີແມ່ເດີເນາະ ຂໍໃຫ້ແມ່ຢູ່ດີມີແຮງເນາະ ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈເດີແມ່ເດີ ຄິດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ສົມພອນສົມດັງດັ່ງປາດຖະໜາເນາະ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈ ໄປໃສມາໃສກໍຂໍໃຫ້ເດີນທາງດ້ວຍຄວາມຕະຫຼອດປອດໄພເດີແມ່ເດີເນາະ ຢູ່ດີມີແຮງທັງຄອບທັງຄົວເນາະ ຂໍໃຫ້ຮ່ຳລວຍຮັ່ງມີເນາະ ສຸກກາຍສຸກໃຈ ມີໂຊກມີໄຊ ພີ່ນ້ອງເອີຍເນາະ ຢູ່ດີມີແຮງເດີເນາະ ເອົາ ສຳລັບຄລິບນີ້ລາໄປກ່ອນ ແລ້ວກໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບ ແລ້ວກໍບໍ່ກົດຂ້າມໂຄສະນາບໍ່ແຊນໄປ ພີ່ນ້ອງເອີຍ ເອົາ ຢູ່ດີມີແຮງເບິດທຸກທ່ານທຸກຄົນ ໄປແລ້ວ ພີ່ນ້ອງເອີຍ ສະບາຍດີ.